ເປັນການຣີວິວສະກິນນີ້ ໄດ້ມາແລ້ວ 300 ດາວ. ກົດເຂົ້າມານີ້ປຶບ 99 ນະທຸກຄົນ. ກົດຊື້ໄປເລີຍ 99 ເພັດ ນີ້ 99 ເພັດ ແຕ່ເຮົາໄດ້ມາ 120 ເຮົາກໍໄດ້ກຳໄລແລ້ວ. ໂຕນີ້ກໍ 10 ອັນນີ້ນະ ຊື້ທຸກວັນອັນນີ້ນະທຸກຄົນ ວັນລະ 10 ປຶ້ມ ນີ້ໄດ້ມາ 30 ທຸກຄົນເຫັນບໍ່? ລົງທຶນໄປແຄ່ 10 ເພັດ. ໂອເຄ ຢ່າລືມເນາະ ສຳລັບເພື່ອນໆຄົນໃດຢາກເຕີມເກມ ກໍຄືທັກມາເຟສບຸກໂຕນີ້ເລີຍນະເພື່ອນໆ. ຊື້ຂາຍໄອດີກໍຄືກັນ ຈະມີເຟສບຸກກັບວັອດແອັບ ຕາມທີ່ຂຶ້ນເລີຍນະທຸກຄົນ. ລະວັງອາດຈະມີເຟສປອມ ແລະກໍເບີປອມເນາະ. ເບີຂອງອ້າຍກໍຄືຂຶ້ນຕາມນີ້ເລີຍເນາະ. ສາມາດທັກແຊັດແລ້ວຟັງສຽງໄດ້. ຖ້າເປັນເອັຟຊີອ້າຍຕ້ອງຈື່ສຽງນະທຸກຄົນ. ຢ່າລືມມາເຕີມເພັດນຳເຍີະໆເນາະທຸກຄົນ. ມາຕິດຕາມເຟສບຸກນຳ ຖ້າຮອດໝື່ນແລ້ວຈະມີການແຈກເພັດແຈກໄອດີເນາະທຸກຄົນ. ທາງວັອດແອັບກໍສາມາດແຊັດໄດ້ເນາະທຸກຄົນ. ຊື້ຂາຍໄອດີ ເຕີມເພັດຄືເກົ່າ. ໂອເຄ ສະບາຍດີເນາະເພື່ອນໆ. ສຳລັບຄລິບນີ້ກໍຈະມາບອກວິທີສຸ່ມສະກິນລີເຈນແບບປະຢັດ ໄມ່ໃຊ່ ວິທີສຸ່ມສະກິນຄໍເລັກເຕີແບບປະຢັດ ກໍຄືສະກິນຄໍເລັກເຕີເຂົ້າມາໃໝ່ແບບນີ້ເລີຍນະທຸກຄົນ. ດຽວຄລິບນີ້ຈະມາແນະນຳເນາະທຸກຄົນ ໂຕທີ່ໜ້າຈັດສຳລັບຄົນທີ່ວ່າລໍຄອຍລອຍຄໍ ກໍຄືສະກິນຂອງລິງນັ້ນເອງເນາະເພື່ອນ. ນີ້ ແຕ່ວ່າອ້າຍມີແລ້ວນະທຸກຄົນ ລິງໂຕນີ້ ຄືຫຼາຍຄົນກໍລໍຄອຍ ຫຼື ລໍຖ້າ ມັນໄດ້ຮັບການປັບໃໝ່ ຫຼືວ່າແກ້ໄຂນັ້ນແຫຼະ ງາມຂຶ້ນກວ່າເດີມເນາະ. ໃນມື້ກ່ອນສະກິນນີ້ເປັນສະກິນທີ່ມີລາຄາແພງເນາະທຸກຄົນ ລອງຈາກອາດັດຄໍເລັກເຕີເລີຍໃນສະໄໝນັ້ນນະທຸກຄົນ. ສະກິນລິງໂຕນີ້ ໂອ້ໂຫ ຕາມຫາກັນຂະໜາດນະ. ໂອເຄ ດຽວຄລິບນີ້ຈະມາແນະນຳວິທີສຸ່ມແບບປະຢັດນະທຸກຄົນນະ. ກ່ອນອື່ນ ນີ້ ກົດຮັບນີ້ ປຶ້ມ ແຕ່ຖ້າເຮົາຢາກໄດ້ນະທຸກຄົນເນາະ ເຮົາກໍຕ້ອງໃຊ້ເພັດນີ້ 250 ເພັດ 500 ເພັດ ນີ້ ເປີດໃຊ້ງານສະມາຊິກແສງດາວ. ແສງດາວເດືອນນີ້ງາມ ໜ້າຈະໄດ້ຈັດນະທຸກຄົນ 300 ເພັດ. ຕອນນີ້ເພັດເຮົາມີຢູ່ 500 ໂອເຄ ທຳການເປັນສ່ວນລວມ ເອົາແຕ່ 300 ເພາະວ່າສະກິນໂຕນີ້ມັນງາມນະທຸກຄົນ. ຟູຊິກທຽນ ໂອ້ໂຫ ໂຄດເທ່ອະ. ເປັນການຣີວິວສະກິນນີ້ ໄດ້ມາແລ້ວ 300 ດາວນະທຸກຄົນ. ກໍຄືໃນການເສຍ 300 ເພັດ ເໝືອນໄດ້ສະກິນແສງດາວມາຟຣີເນາະ ໂດຍທີ່ເຮົາບໍ່ໄດ້ເສຍຫຍັງເລີຍຫັ້ນນະ. ໄປ 300 ອັນນີ້ມີຄ່າເທົ່າເພັດ 300 ໂອເຄ ກົດຮັບແລ້ວ ເພາະວ່າຫຼັງຈາກກົດຮັບແລ້ວ ເຮົາມາກໍກົດຮັບໄອ້ນີ້ ຕຶ້ມ ໄດ້ລູກແກ້ວມາອີກໜຶ່ງລູກ ນີ້ ແລ້ວເຮົາກໍກັບມາຮັບກ່ອນ ຮັບແສງດາວກ່ອນເນາະທຸກຄົນ. ຣີວິວແສງດາວໄປດ້ວຍກັນເລີຍ ວຶບ ໂອ້ໂຫ ຖືວ່າເປັນສະກິນທີ່ສວຍເລີຍແຫຼະເນາະ ສຳລັບສະກິນຟູເຊັກທຽນເນາະ. ຊ່ວງນີ້ກໍເປັນເມຕາຊະດ້ວຍນະເພື່ອນໆ. ໂອ້ໂຫ ອະລັງການໂຄດໆ. ນີ້ ຈະໄດ້ປະມານນີ້ເນາະທຸກຄົນ. ໂອເຄ ວິທີທີໜຶ່ງກໍຄືເປີດສະກິນແສງດາວ ເຮົາກໍຄືບໍ່ໄດ້ເສຍຫຍັງແຫຼະ ເຮົາກໍໄດ້ດາວໂຕນີ້ມາເນາະທຸກຄົນ. ດຽວເຮົາສຸ່ມກ່ອນຄັ້ງໜຶ່ງ ນີ້ ກໍຄືເຮົາຕ້ອງສຸ່ມວັນລະຄັ້ງໄປນະເພື່ອນໆ ສຸ່ມວັນລະຄັ້ງ ແລ້ວເຮົາສະສົມໂທເຄັນໄປ ນີ້ ເຕີມແສງດາວ ແລ້ວກໍໄດ້ຮັບມາອີກນີ້ ແລ້ວມາສຸ່ມອີກສອງຄັ້ງນີ້ ນີ້ ນີ້ ສ່ວນ ໂອເຄ ໄດ້ມາ 10 ແຕ່ວ່າເຫັນຫຼາຍຄົນສຸ່ມປະມານ 10 ປາຍເທື່ອ 20 ເທື່ອກໍອອກເນາະທຸກຄົນ. ມັນຄ້າຍໆກັບສະກິນ ມັນເຂົາວ່າ ບາງຄົນກໍວ່າ ແຈກບໍ່ເນາະທຸກຄົນ. ນີ້ກໍຄືມັນລົດວັນແລກນີ້ນະ 25 ເນາະທຸກຄົນ. ກໍກົດໄປວັນລະຄັ້ງ ວັນລະຄັ້ງ ແຕ່ເວລາເຮົາໃຊ້ ນີ້ ກົດຢູ່ນີ້ແມ່ນໃຊ້ດາວນີ້ ກົດນີ້ ນີ້ ໃຊ້ດາວນີ້ ໂອເຄ. ແຕ່ຢູ່ນີ້ແມ່ນໃຊ້ເພັດນີ້ ໃຊ້ເພັດແລ້ວເຮົາກໍໄດ້ໂຕສຸ່ມນີ້ມາອີກເທື່ອໜຶ່ງ. ກາຣັນຕີລາງວັນອອນໄປ 10 ຄັ້ງແລກ ແລະ ອີກອັນໜຶ່ງກໍຄືເຮົາຕ້ອງເຕີມໂຕນີ້ໄວ້ນະທຸກຄົນ ລາຍອາທິດນີ້ ນີ້ ລາຍອາທິດນີ້ ເຮົາຈະໄດ້ທັງເພັດ ແລະກໍໄດ້ທັງກ່ອງເປີດນີ້ ກ່ອງໂຕນີ້ ນີ້ ກໍຄືໄດ້ດາວອໍໂຣຣາ 10 ອັນ. ດຽວມາເປີດໃຫ້ເບິ່ງນະ. ດຽວແມັກໃຫ້ເລີຍນີ້ເນາະ ເຮົາກໍກົດເລືອກເອົາດາວເລີຍນີ້ເນາະທຸກຄົນ. ນີ້ 12 ກ່ອງເຮົາກໍໄດ້ 120 ປຶ້ມ ນີ້ໄດ້ມາອີກ 120 ນະທຸກຄົນ. ແລ້ວທີນີ້ເຮົາສຸ່ມ ເຮົາຕ້ອງສຸ່ມວັນລະຄັ້ງໄປເນາະທຸກຄົນ. ນີ້ເຮົາມີ 500 ນີ້ ເຮົາສຸ່ມວັນລະຄັ້ງໄປ. ແຕ່ສະກິນທີມນີ້ໜ້າຈະບໍ່ໄດ້ຈັດ ເພາະວ່າລໍເອົາໄວ້ເກັບເງິນໄວ້ນາຮູໂຕະດີກວ່ານະທຸກຄົນ. ເພາະວ່າສະກິນທີ່ຢາກໄດ້ເມື່ອກ່ອນກໍຄືໄດ້ແລ້ວສະກິນນີ້ເນາະທຸກຄົນ. ຖືວ່າຫຼາຍຄົນຕາມຫາໃນສະໄໝນັ້ນ ກໍຄືເຮົາຕ້ອງສຸ່ມແບບວັນລະຄັ້ງໄປເນາະທຸກຄົນ. ຖ້າມັນບໍ່ພໍແລ້ວ ເຮົາຄ່ອຍຈັດເຂົ້າໄປເລີຍເນາະທຸກຄົນ ຫຼັງຈາກໃກ້ຊິເບິດເວລາ ເຮົາແບບເຕີມເຂົ້າໄປເນາະ. ກໍຄືຊ່ວງນີ້ນີ້ ແລະ ອີກສອງບ່ອນທີ່ຫາດາວ ກົດເລີຍ 99 ເພັດ ນີ້ 99 ເພັດ ແຕ່ເຮົາໄດ້ມາ 120 ເຮົາກໍໄດ້ກຳໄລແລ້ວ. ໂຕນີ້ກໍ 10 ອັນນີ້ນະ ຊື້ທຸກວັນອັນນີ້ນະທຸກຄົນ ວັນລະ 10 ປຶ້ມ ນີ້ໄດ້ມາ 30 ທຸກຄົນເຫັນບໍ່? ລົງທຶນໄປແຄ່ 10 ເພັດ. ເຮົາຕ້ອງຊື້ພວກນີ້ນະທຸກຄົນ. ນີ້ ຕອນນີ້ໄດ້ມາ 700 ແລ້ວ ເກືອບພັນລະລະ ເຫັນບໍ່? ກໍຄືໃນການຊື້ ເຂົ້າມາຊື້ຢູ່ນີ້ກໍໄດ້ນະທຸກຄົນ ຊື້ວັນລະຄັ້ງ ວັນລະຄັ້ງໄປເນາະ. ກົດຮັບໂຕນີ້ ອ້າຍກໍໜ້າຈະໄດ້ເອົາເພີ່ມອີກໂຕໜຶ່ງ ກໍຄືຕ້ອງລໍຖ້າມື້ອື່ນກັດມານະທຸກຄົນ. ກັດພຣີມຽມ ຢ່າລືມມາເຕີມຮ້ານອ້າຍ ຮັບເຕີມຄືເກົ່າ. ຮັບເຕີມ ຮັບຊື້ຂາຍໄອດີຄືເກົ່າເນາະທຸກຄົນ. ຫວັງວ່າທຸກຄົນທີ່ຜ່ານມາເຫັນຄລິບເປັນຊ່ອງໂອເຄສະບາຍດີ ກໍຝາກທຸກຄົນກົດຕິດຕາມ ກົດຊັບສະໄຄຣບ໌ນະທຸກຄົນ. ກໍຄືວິທີທີໜຶ່ງ ກໍຄືເຮົາຕ້ອງສຸ່ມວັນລະຄັ້ງເນາະ ແລ້ວກໍເຕີມແສງດາວ ແລ້ວກໍຊື້ພວກນີ້ນີ້ ແຕ່ລະເດືອນນະ ຊື້ສະສົມໄວ້ ຖ້າເຮົາຢາກໄດ້ສະກິນຄໍເລັກເຕີ ເພາະວ່າມັນຈະກຳໄລ ຄືໂຕນີ້ນະ ຊື້ແຄ່ 10 ເນາະ ເຮົາກໍໄດ້ຮອດກຳໄລ ຍັງບໍ່ໄດ້ 12 ຫຼື 10 ກໍຢູ່ທຶນເນາະ. ໂຕນີ້ຊື້ແລ້ວ 300 ໄດ້ຄືນເລີຍນີ້ ເໝືອນບໍ່ໄດ້ເສຍ ໄດ້ແສງດາວນີ້ ຢູ່ນີ້ກໍຄືກັນເນາະທຸກຄົນ. ນີ້ໄດ້ມາ 700 ເອົາໄວ້ດຽວຄໍເລັກເຕີເດືອນຕໍ່ໄປ ເພາະວ່າເດືອນນີ້ບໍ່ມີສະກິນທີ່ຕ້ອງການ. ໂອເຄ ຄລິບນີ້ຂໍຄົນລະໜຶ່ງໄລ ໜຶ່ງຊັບສະໄຄຣບ໌ນະເພື່ອນໆ.